ສະບາຍດີທ່ານຜູ້ຊົມເນາະ, ມື້ນີ້ຂ້າພະເຈົ້າ PDIY ຊິມາຂຸດແກງປາກັບທຳມະຊາດງາມໆ ທີ່ກິນເນາະ. ມາທາງນີ້ເລີຍ ນຳມາເລີຍ ຊິເຮັດແກງປາສູ່ກິນ. ເນາະ ອັນນີ້ເຄື່ອງປຸງເຮົາໃສ່ສ່ວນໜຶ່ງແລ້ວ ແຕ່ນີ້ຊິເອົາປາລົງ ປາເນາະ ປາສູດບໍ່ທຳມະດາ ມັນມີສູດຂອງມັນ. ຊິເອົາລົງແລ້ວເດີພີ່ນ້ອງເອີຍ. ອໍ ສາມຂວບເດີ. ລ້າງຫົວລ້າງນອກ. ອໍ ປາ ອ່ະ ບໍ່ໄດ້ໃສ່ບັກເກືອ. ຕໍ່ໄປເຄື່ອງປຸງເນາະ ທີ່ວ່າຂາດບໍ່ໄດ້ຄືປາແດກ ປາແດກບໍ່ມີກາ ເຮັດເອງ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ກະເອົາເນາະ ປາແດກ ໃສ່ໝົດກ່ອນ ກະບໍ່ໄດ້. ອັນນີ້ເກືອ ເກືອບໍ່ໄດ້ໃສ່ບໍ່? ເກືອເນາະ ໃສ່ຫຼາຍ ໃສ່ແຕ່ແນວນ້ອຍໆ. ເກືອກະໃສ່ ເບິ່ງຕົວຈິງເນາະ ໃສ່ໄປເບິ່ງຕົວຈິງ ແລ້ວຈຶ່ງມາເບິ່ງໃໝ່. ຄັບ ຜົງແຊບເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເມັດໃຫຍ່ແທ້ວະ. ເອົາ ພໍເທົ່ານີ້ກ່ອນ ຄົນ ຄົນ. ແບບທຳມະຊາດເລີຍ. ຊີມ ຊີມ. ເອົາເດີ ໄດ້ແລ້ວ ໄດ້ແລ້ວ ຄັກລະ. ດຽວໃສ່ຜັກລະ ເຮົາກໍຈະປຸງໝໍ້. ຕິດຕາມຕອນຕໍ່ໄປ. ຂັ້ນຕອນທີສອງເນາະ ໃສ່ໝາກສົ້ມ ໝາກສົ້ມ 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 ໃສ່ອີກເຄິ່ງໜຶ່ງ ມາ ໂອເຄ ແລ້ວເຄິ່ງໜຶ່ງໃສ່ນີ້ ໃສ່ນີ້ ເອີຍ ຄັ້ນ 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 ຈັ່ງຊີ້ເນາະ. ຊີມ ຊີມ ອັນນີ້ຊີມ ຊີມແບບມີໝາກສົ້ມ ມີໝາກສົ້ມ ມີໝາກສົ້ມ ມີໝາກສົ້ມ. ສຸດຍອດເລີຍ ແຊບຄັກ. ຕິດຕາມຕອນກິນເນາະ ບັດນີ້ເນາະ. ສະບາຍດີເນາະ ມື້ນີ້ເຮົາຊິມາເຮັດກ້ອຍປາກິນຢູ່ທ່າລາດ ຫຼັງຈາກທີ່ເຮົາຕຶກໄດ້ເນາະ ຕຶກປາໄດ້. ອັນນີ້ກໍເອົາໝາກສົ້ມເນາະ ໝາກສົ້ມກະນີ້ເນາະ ຫາງໝາກສົ້ມ ສອງຫາງນີ້. ຈັ່ງໃດມາເບິ່ງເປັນໆ ວະ ນະ. ໂອ້ ມາເລີຍ ມາເລີຍ. ໃຫ້ ເອົາ ໃສ່ ມົດລ້ວນໆ ເນາະ ບໍ່ມີຫຍັງເລີຍ ມົດລ້ວນໆ ເນາະ ມົດ. ສັ່ນໆໆໆໆ ກຳໆໆໆໆ. ເຈັບກໍບໍ່ບອກນະ. ຫາງນີ້ເອົາໄວ້ໃສ່ແກງບໍ່ ຫຼືວ່າຈັ່ງໃດ? ເອົາໄປໃສ່ນຳກັນໝົດເລີຍລະ. ໃສ່ກ້ອຍນີ້ຫວາ? ຖືວ່າພໍບໍ່? ເອົາໄວ້ໃສ່ແກງບໍ່ໂຕນີ້ນະ? ຢ້ານມັນບໍ່ຮັດນີ້ນະ. ໃສ່ບໍ່ໂລດ ຢ້ານມັນບໍ່ຮັດ ໃສ່ຫຼາຍໆ ໂລດ ມັນແຊບ. ຮະ? ໃສ່ອີກ. ຂ້າເອົາເລີຍ. ຫາງ ຫາງ ເບິ່ງ. ເຫັນຫາງໃໝ່. ສັ່ນເອົາຕື່ມ. ເອົາ ຕິດຕາມຕອນເຮັດແລ້ວເນາະ ຖ້າເບິ່ງບາດໜຶ່ງ. ຂອບໃຈຫຼາຍ ວິວງາມຫຼາຍ. ເຮົາກໍມາເບິ່ງວິທີການເຮັດກ້ອຍສູ່ກັນໂລດ ຫຼັງຈາກເຮົາໄດ້ເນື້ອປາມາ ແລ້ວເຮົາເອົາມົດສົ້ມໃສ່ ເອົາບີບມະນາວໃສ່ ຄັ້ນເອົານ້ຳມາ ຈະໄດ້ນ້ຳແບບນີ້. ນ້ຳແບບນີ້ກໍຈະໃສ່ປາແດກ ໃສ່ແປ້ງນົວ ແລ້ວກໍໄປເອາະຢູ່ໄຟເນາະ ໃຫ້ມັນຟົດສຸກແລ້ວ ເອົາມາຄົນໃສ່. ກ່ອນຊິໃສ່ນີ້ ເຮົາຕ້ອງຊີມກ່ອນເນາະ ຊີມໄດ້ມາດຕະຖານຄວາມແຊບ ຄວາມພໍໃຈຂອງເຮົາແລ້ວ. ຫຼັງຈາກຄົນເນາະ ກໍຈະໃສ່ເຂົ້າຂົ້ວ ເຂົ້າຂົ້ວ ໃສ່ເຂົ້າຂົ້ວ ໃສ່ຈ້ອຍ ແມ່ເຈົ້າ ບັກເຜັດບໍ່ທັນໄດ້ຊອຍເດ້ຫະ ຊິເຮັດຕາມເຂົ້າຂົ້ວເນາະ ເຂົ້າຂົ້ວ ໃສ່ຫຼາຍກະແຊບຫຼາຍຄືກັນນະນີ້. ເອີ ພຸ້ນລະ ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ. ຫອມ ເນາະ ຕໍ່ໄປກໍ ມີດອ້າຍບໍ່ໄດ້ເອົາຂຶ້ນມາຫວາ? ເຜັດເນາະ ເຜັດ ຫັກໃສ່ ຫັກໃສ່ ເຜັດຂີ້ໜູເອີຍ ໃສ່ລະ ໄອ້ຈ້ອຍ ເຜັດຂີ້ໜູຂ້ອຍໄປໃສລະ? ອັນນີ້ກໍມະເຜັດເນາະ ໃສ່ ຫຼັງຈາກນັ້ນກໍ ໄວ້ໃສ່ຕໍ່ມີດ. ໂອ້ ຄຸນສອງວ່າ ທາງນີ້ພີ່ ເອົາ ຜັກບົວໄປໃສ່ເບິດລະ. ຮະ? ເບິດລະຜັກບົວ. ມາ ມີດມາ ມີດ ນີ້ໆໆ ເນາະ ເຜັດຂີ້ໜູນະ. ໂອ້ ໃສ່ໂພໃສ່ເລີຍ ໂອ້ໂຫ ໃສ່ເລີຍ ໃສ່ເລີຍ. ເຜັດຂີ້ໜູ ໂອ້ ມົດກັດ. ນ້ຳເນາະ ມົດກັດ ຢ່າ ເປັນຫຍັງ ມົດເອົານ້ຳເຮົາ. ໂອ້ ພີ່ ຜັກບົວນະ ເອົາໄວ້ລຸ່ມເພະ. ເອີ ເອົາຂຶ້ນມາໃຫ້ເດີ ແມ່ນຫອມລາບມາ ໃສ່ໝົດເລີຍ. ໂອ້ ທຳມະດາກໍຈະຊອຍນ້ອຍກວ່ານີ້ເນາະ ແຕ່ບໍ່ມີຂຽງເນາະ ໃສ່ແບບມື ຊອຍແບບທຳມະຊາດໄປເລີຍເນາະ. ນີ້ກໍຈະເປັນຜັກປ້ອມ ຫອມປ້ອມເນາະ ໃສ່ຫຼາຍກໍແຊບຫຼາຍຜັກ. ໂອ້ ມີເຂົ້າເຮັດ. ໂອ້ ສົມຄວນເດ້ນີ້ນະ ຫອມລາບເສີບອີກແລ້ວນະ. ມາ ເອົາຊະ ເອົາ ມາ ມາຊະ. ໂອ້ ມັນເປັນແບ້ນີ້ ບໍ່ແມ່ນຄົນນີ້ ຜັກຫຼາຍ ແກງ ຄົນໄປນີ້ນະ. ໂອ້ ໂອ້ໂຫ ຄົນໂດນ ຮະ ພວກບຸຍຊີນ ນີ້ ມາ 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 ໃສ່ຫຼາຍແຊບຫຼາຍ ພາສາບຸຍຊີນ ບໍ່ໃສ່ຫຼາຍ ທາແບບກໍເຫັນເລີຍ. ເອີ ນີ້ ມັນຄ່ອຍງາມ ນີ້ແລ້ວ. ມາເຖິງຂັ້ນຕອນການຊີມເນາະ. ມີແຕ່ເຜັດຂີ້ໜູ ເຜັດຂີ້ໜູ ເຜັດຂີ້ໜູເນາະ ເຍອະແຍະເລີຍ. ແລ້ວກະນີ້ເນາະ ເຜັດຂີ້ໜູໜ້ອຍໜຶ່ງເດ້ ມາດຕະຖານ.